ມີຄົນບອກວ່າເຮັດອາຫານລາວໃຫ້ເບິ່ງແດ່ ຂໍຍອມເດີ ເຮັດອາຫານລາວນະບໍ່ເປັນ. ຖ້າວ່າອັນໃດທີ່ມັກແທ້ໆເນາະ ກະຈະຮຽນເຮັດຫັ້ນນະ. ຄືຕົວຢ່າງນີ້ແຫຼະ ຕຳແຈ່ວໝາກເຜັດ ພໍໄດ້ຢູ່ເນາະ ແລ້ວກະເປັນຄົນທີ່ມັກກິນແຈ່ວໝາກເລັ່ນ ແຈ່ວໝາກເຜັດຊີ້ນະ ກະໄດ້ຮຽນເຮັດ. ແຕ່ວິທີທີ່ຂ້ອຍເຮັດເນາະ ຂ້ອຍຈະບໍ່ໃສ່ແປ້ງນົວອີ່ຫຍັງເລີຍ ໃສ່ແຕ່ເກືອຢ່າງດຽວ. ແລ້ວປົກກະຕິຈະເຮັດເນາະ ຈະໃສ່ຫອມປ້ອມເຂົ້າໄປນຳ ຢາກໃຫ້ມັນມີຄວາມຫອມຫັ້ນນະ. ແລ້ວກະຈະມີໝາກເຜັດແດງ ເປັນໝາກເຜັດນ້ອຍໆແຫຼະ ແຕ່ວ່າຢູ່ໃນຕູ້ເຢັນບໍ່ມີ ຫາກມີແຕ່ສອງຢ່າງນີ້ ກະເລີຍວ່າເອົາມາເຮັດ ກະແຊບຄືກັນ ກະຍັງແຊບຄືເກົ່າເນາະ. ໂດຍສ່ວນຕົວອີກແດ່ທີ່ວ່າມັກກິນແຈ່ວໝາກເຜັດນະ ຖ້າຂ້ອຍຊິເຮັດເປັນແຈ່ວໝາກເລັ່ນເນາະ ຂ້ອຍກະຈະປ່ຽນໝາກເຜັດມາເປັນໝາກເລັ່ນ ປຸງກະຍັງແບບຄືເກົ່າຫັ້ນນະ. ແຕ່ຄິດວ່າຖ້າວ່າໃສ່ແປ້ງນົວນີ້ຄືຊິແຊບເນາະ ພໍຕາມໄປຊື້ຢູ່ຮ້ານເນາະ ກະມັນຈະອອກເປັນແບບນົວໆ ເຜັດໆ ຫອມໆ ຫັ້ນນະ. ແຕ່ທາງນີ້ກະບໍ່ຊີຣຽສ ແລ້ວກະບໍ່ຄ່ອຍມັກໃສ່ແປ້ງນົວນຳແດ່ ກິນແບບນີ້ກະຮູ້ສຶກວ່າແຊບແລ້ວ. ຖ້າໃຜມີສູດທີ່ແຊບກວ່ານີ້ສຳລັບຕຳແຈ່ວໝາກເຜັດນະ ກະບອກຕໍ່ກັນແດ່ເດີ.